ສະບາຍດີທຸກຄົນ, ມື້ນີ້ກໍຢູ່ກັບຊ່ອງ ບີບີ Channel ແລະ ມື້ນີ້ບີຈະມາເຮັດສ່ວນໝາກມ່ວງເນາະ. ວັດຖຸດິບຂອງເຮົາກໍຈະມີໝາກເຜັດ, ເຂົ້າຂົ້ວ, ນ້ຳຕານ ແລ້ວກໍນ້ຳປາເນາະ, ແລ້ວກໍຈະມີແປ້ງນົວ ແລ້ວກໍໝາກມ່ວງ. ຖ້າພ້ອມແລ້ວໄປລົງມືເຮັດກັນເລີຍ. ໂອເຄ ດຽວນີ້ກໍເສັດເປັນທີ່ຮຽບຮ້ອຍແລ້ວເນາະ. ດຽວຂໍເກັບອັນນີ້ກ່ອນ. ເຮົາໄປມ້ຽນ. ອ່ະ ອັນນີ້ເດ້ ເຮົາຈະໃສ່ມືເລີຍເນາະ. ລົດຊາດມັນກໍຈະຫວານໆ ສົ້ມໆ ເນາະ. ແຊບ. ເນາະ ຄລິບນີ້ຂໍຈົບໄວ້ພຽງສ່ຳນີ້. ເຜັດ. ສຳລັບໃຜມັກຄລິບນີ້ກໍຝາກກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບີເຮັດຄລິບຕໍ່ໄປ ແລະ ສຳລັບຄລິບໜ້າບີຈະມາເຮັດຄອນເທັນກ່ຽວກັບຫຍັງ ກໍຝາກທຸກຄົນຕິດຕາມກັນແດ່ເດີ. ບາຍບາຍ.